ບັນຫາມັນກະຫຼາຍ ປະຊາຊົນກະຈົ່ມວ່າບໍ່ມີຄວາມຍຸຕິທຳ ອີ່ສັງຕ່າງໆ. ເຂົາເຈົ້າລົງໂລກໂຊຊຽວກະເອົາແຫຼະ ປາບເຂົາເຈົ້າແຫຼະ ເຫັນບໍ່? ຍຸຕິທຳບໍ່ອັນນັ້ນ? ທັງໆທີ່ເຂົາເຈົ້າລົງຄວາມຈິງ. ນີ້ ມັນຕ້ອງໄດ້ເບິ່ງຄວາມເປັນຈິງ. ຈະເຮັດແນວໃດ? ຕ້ອງກ້າເວົ້າຄວາມຈິງອອກມາ. ອັນໃດອ່ອນ ຖອດຖອນບົດຮຽນ ແລ້ວເອົາໄປສືບຕໍ່ເຮັດໃໝ່ໃສ່ໃນແຜນ 10 ເນາະ. ອັນນັ້ນລະແມ່ນກ່ຽວກັບບົດສະຫຼຸບ. ບັດນີ້ແຜນການ 10 ແຜນ 10 ໃນທັດສະນະຂອງຂ້າພະເຈົ້ານີ້ ທິດທາງລວມ ແລະ ເປົ້າໝາຍ ຂ້າພະເຈົ້າເຫັນດີເນາະ. ໂຄງຮ່າງຂອງແຜນ 10 ທີ່ຈະພັດທະນາຕາມເຈັດທ່າແຮງບົ່ມຊ້ອນ, ແຕ່ວ່າຢາກໃຫ້ເລືອກບຸລິມະສິດ. ຂ້າພະເຈົ້າຍັງຢືນຢັນຢູ່ ກອງປະຊຸມສຳມະນາ ກອງປະຊຸມສຳມະນາ ກອງປະຊຸມຍົກສູງ ແລ້ວກໍມາຮອດຊຸດນີ້ ຂ້າພະເຈົ້າຍັງຢືນຢັນ ແລະ ຫຼາຍສະມາຊິກສະພາແຫ່ງຊາດກໍຢືນຢັນວ່າ ຂໍໃຫ້ເປັນກະສິກຳ ຕິດພັນກັບການປຸງແຕ່ງ. ເປັນຫຍັງຈັ່ງຄ່ອຍວ່າຢາກກຳ? ເພາະວ່າປະຊາຊົນຂອງເຮົານີ້ນະເນາະ ຕິດພັນກັບການກະສິກຳນີ້ 80 ເປີເຊັນ. ອັນນີ້ຄືຂຸມກຳລັງທີ່ສຸດທີ່ຈະພັດທະນາ ແລະກະຕໍ່ຍອດ, ມັນເປັນການຕໍ່ຍອດໃຫ້ແກ່ພູມປັນຍາຂອງເຂົາເຈົ້າ. ມີແຕ່ວ່າເຮົາອັນນັ້ນນະ ຊຸກຍູ້ ແລະ ສົ່ງເສີມເຕັກນິກ ທຶນຮອນໃຫ້ເຂົາເຈົ້າ. ດີກວ່າເຮົາຊິໄປໃຊ້ຊັບພະຍາກອນແບບເຮົາຄຸ້ມຄອງບໍ່ທັນໄດ້ດີຫັ້ນນະ. ຂ້າພະເຈົ້ານີ້ບໍ່ຢ້ານດອກ ອັນຊັບພະຍາກອນ ອັນນັ້ນ ອັນພື້ນດິນຊິໝົດຫັ້ນນະ. ຂ້າພະເຈົ້າຢ້ານໄດ້ຕື່ມ ຄືຢ້ານໄດ້ເຄມີດຽວນີ້. ເພາະວ່າເຮົາຄຸ້ມຄອງບໍ່ໄດ້. ຄັນໄດ້ເຄມີແລ້ວ ພວກເຮົາປົວສຸຂະພາບໄດ້ ມີເງິນກໍຍັງປົວ ບໍ່ມີຄວາມໝາຍພໍທີ່ຊິໄດ້ປົວສຸຂະພາບ. ລຸ້ນລູກລຸ້ນຫຼານເຮົາຊິໄດ້ປົວເຮົາສຸຂະພາບ ແລະ ປົວຂີ້ດິນເນາະ. ຄັນຖ້າເຮົາບໍ່ນັ້ນນີ້ ລົ້ມເຫຼວປະລາໄຊເດ້ທ່ານປະທານ. ຂໍຝາກນຳທ່ານປະທານຫາລັດຖະບານເນາະ. ເລື່ອງພັດທະນາກໍພັດທະນາ, ແຕ່ວ່າໃຫ້ເລືອກບຸລິມະສິດໃນການພັດທະນາ, ເລືອກຈຸດ, ເລືອກເຂດແຄນເນາະ, ບ່ອນໃດ ຫຼືວ່າສິ່ງທີ່ເຮົາມີແລ້ວຫັ້ນ ແລ້ວກະພັດທະນາຕໍ່, ບໍ່ໃຫ້ຂະຫຍາຍຕື່ມຕໍ່ໄປ. ເຮົາມີແລ້ວ ຜ່ານມາກໍຍັງລົ້ມເຫຼວແລ້ວເນາະ, ເຮົາຍັງຊິສືບຕໍ່ເຮັດຢູ່ບໍ່? ມີເງິນມັນກໍບໍ່ມີຄວາມໝາຍເດ້, ລູກຫຼານເຮົາຊິວ່າໃຫ້ເດ້ເນາະ, ເພາະວ່າມັນມີແຕ່ເຄມີເດ້. ຢາກຂໍໃຫ້ອັນທາງລັດຖະບານໄດ້ຄິດຄັກແນ່ເນາະ. ມາເບິ່ງຍຸດທະສາດວິໄສທັດຂອງອັນການພັດທະນາອັນບໍ່ແຮ່ນີ້ 7 ລ້ານເຮັກຕານະ, 7 ລ້ານເຮັກຕານີ້ ເນື້ອທີ່ໜຶ່ງສ່ວນສາມຂອງທົ່ວປະເທດນະເນາະ. ເຮົາຊິເອົາເຄມີຂຶ້ນໄປໄວ້ບ່ອນສູງໄດ້ເນາະ. ຂ້າພະເຈົ້າເວົ້າແລ້ວເວົ້າອີກນີ້ ເປັນຫ່ວງແທ້ໆ. ຄັນເຮົາຄຸ້ມຄອງບໍ່ໄດ້ນີ້ ຊິເຮັດແນວໃດເນາະ? ເຈົ້າ ຂໍອະນຸຍາດ ອັນນ່າ ມີຄຳເຫັນເທົ່ານັ້ນກ່ອນ ເພາະວ່າໝົດເວລາແລ້ວ ປະທານ.